ຈິກ ຕຳບັກຫຸ່ງກິນຊ່ວຍໄປ. ໂອເຄ ໂອເຄ. ເອົາ. ຄິດຢາກກິນຕຳບັກຫຸ່ງ ກໍເລີຍມາຊອກຊວນຄົນກິນຕຳບັກຫຸ່ງນຳທຸກຄົນ. ຕຳບັກຫຸ່ງນະ ກິນຄົນດຽວມັນຄົງຈະບໍ່ແຊບ, ເວລາກິນມັນກໍຕ້ອງກິນຫຼາຍໆຄົນ ມັນເຖິງຈະແຊບ. ຊອກຊວນຊອກໝູ່ກິນນຳໄດ້ແລ້ວ, ຂ້ອຍກໍເອົາບັກຫຸ່ງມາປອກມາຟັກໄວ້. ທີ່ເຮົາຟັກບັກຫຸ່ງໄວ້ແລ້ວ, ເຮົາກໍໄປຕຽມເຄື່ອງໄວ້, ບັກເລັ່ນ, ບັກພິກ, ບັກເຂືອ ເພື່ອຕຳ. ນັ້ນເຮົາກໍໄປຕຳກັນເລີຍທຸກຄົນ. ຕຳບັກຫຸ່ງຂອງຂ້ອຍກໍຈະເປັນເຜັດ ສົ້ມ ຫວານ. ມື້ນີ້ຂ້ອຍຈະລົດຫວານລົງເດີ. ທີ່ວ່າກິນນຳນະ ເຂົາເຈົ້າບໍ່ມັກຫວານເລີຍ. ສ່ວນພີ່ນ້ອງເດ ມັກລົດຊາດແບບໃດ ຊ່ວຍຄອມເມັນບອກກັນແດ່ເດີ. ຂະໜາດລົດຄວາມຫວານລົງລະໄດ໋ທຸກຄົນ, ແຕ່ອອກມາກໍຍັງຫວານຢູ່ຄືເກົ່າໄດ໋ເນາະ. ສຸດທ້າຍກໍໄດ້ກິນຄົນດຽວ, ອຸດສ່າໄປຊອກຄົນມາກິນເປັນໝູ່ວ່າຊັ້ນ. ພີ່ນ້ອງຜູ້ໃດມັກລົດຊາດແບບຂ້ອຍ, ມັກເຜັດ ສົ້ມ ຫວານ ລະມາທາງນີ້ເດີ. ໃຜທີ່ວ່າບໍ່ມັກຄວາມຫວານລະຖອຍໄປຫ່າງໆ, ແຕ່ຜູ້ໃດມັກຄວາມຫວານລະມາທາງນີ້, ເພາະທາງນີ້ນະຂາດຫວານບໍ່ໄດ້. ສຳລັບຄລິບນີ້ມາຂໍ